ສະບາຍດີອີກເທື່ອໜຶ່ງ. ຢູ່ໃນຄລິບຜ່ານມາ ເຮົາໄດ້ນຳພາບັນດາທ່ານໄປທຳການເພີ່ມຂໍ້ຄວາມ ຫຼືວ່າເພີ່ມບົດຄວາມໃສ່ເມນູການເຄື່ອນໄຫວຢູ່ໃນໜ້າເວັບ ແລ້ວກໍນຳພາດັດແກ້ຂໍ້ຄວາມຕ່າງໆເນາະ ຢູ່ໃນເມນູດັ່ງກ່າວຫັ້ນ. ແຕ່ວ່າໃນທີ່ນີ້ຍັງອີກເມນູໜຶ່ງທີ່ທາງເຮົາທີມງານຂອງເຮົາໄດ້ກະກຽມບົດຄວາມໄວ້ ກໍຄືຢູ່ໃນເມນູສາລະໜ້າຮູ້ເນາະ. ສະນັ້ນຢູ່ໃນເມນູສາລະໜ້າຮູ້ ເຮົາກໍສາມາດເພີ່ມ ຫຼືວ່າເມນູອື່ນໆເນາະ ເຮົາກໍສາມາດເພີ່ມໄດ້. ແຕ່ວ່າໃນທີ່ນີ້ ທາງທີມງານຂອງເຮົາໄດ້ກະກຽມບົດຂ່າວ ຫຼືບົດຄວາມກ່ຽວກັບສາລະໜ້າຮູ້ນີ້ເອົາໄວ້ ແລະ ຈະນຳພາບັນດາທ່ານນຳເອົາບົດຄວາມດັ່ງກ່າວເຂົ້າໃສ່ເມນູນີ້ເນາະ. ກ່ອນອື່ນເຮົາເຂົ້າໄປພາກສ່ວນຂອງແບັກເອັນ ກໍຄືພາກສ່ວນຂອງຫຼັງບ້ານເວັບໄຊ ແລະ ເຂົ້າໄປບໍລິຫານເນື້ອຫາເຊັ່ນດຽວກັນ. ເຂົ້າໄປບໍລິຫານເນື້ອຫາ ແລະ ເຂົ້າໄປເມນູບໍລິຫານສາລະໜ້າຮູ້. ຢູ່ໃນເມນູບໍລິຫານສາລະໜ້າຮູ້ ໃນທີ່ນີ້ເຮົາຍັງບໍ່ທັນມີບົດຄວາມເນາະ ແລະ ເຮົາຈະເພີ່ມເຂົ້າໃສ່ ກໍຄືເຮົາກົດໄປໃສ່ທີ່ເພີ່ມສາລະໜ້າຮູ້ເນາະ. ຢູ່ໃນເມນູສາລະໜ້າຮູ້ ຂັ້ນຕອນ ແລະ ວິທີການກະເຊັ່ນດຽວກັນກັບເມນູການເຄື່ອນໄຫວ, ແຕ່ວ່າຢູ່ໃນນີ້ທາງເຮົາໄດ້ກະກຽມບົດຄວາມຕົວຢ່າງໄວ້ເນາະ ກ່ຽວກັບສາລະໜ້າຮູ້ ເພື່ອຢາກໃຫ້ເຫັນວ່າເວລາເຮົາເພີ່ມເຂົ້າຈະມີຂັ້ນຕອນຄືແນວໃດເນາະ. ກ່ອນອື່ນເຮົາເປີດໄຟລ໌ທີ່ເຮົາກະກຽມໄວ້ ແຕ່ວ່າໃນທີ່ນີ້ເປັນຫຍັງຂ້າພະເຈົ້າຈຶ່ງເອົາໄຟລ໌ດັ່ງກ່າວນີ້ເປີດຂຶ້ນມາ ເພາະວ່າເພື່ອຫຼຸດຂັ້ນຕອນ ບໍ່ຢາກໃຊ້ເວລາໃນການພິມເນື້ອໃນ ພິມບົດຄວາມເນາະ ກໍເລີຍໄດ້ກະກຽມເອົາບັນດາເນື້ອໃນ ຫຼືວ່າບົດຄວາມດັ່ງກ່າວໄວ້ລໍຖ້າເນາະ. ສຳລັບຫົວຂໍ້ ເຮົາກໍເອົາກັອບເອົາມາວາງໃສ່ ສ່ວນວ່າລາຍລະອຽດກໍເຊັ່ນດຽວກັນເນາະ ກໍໄປກັອບເອົາລາຍລະອຽດທີ່ເຮົາໄດ້ກະກຽມນີ້ ເອົາມາວາງໃສ່ ແລະ ຢູ່ໃນຄຳສັ່ງ Source File ເປັນການເລືອກຮູບພາບ ເປັນພາບປະກອບ ຄລິກໃສ່ ແລະ ເຮົາຈະເອົາພາບປະກອບທີ່ເຮົາໄດ້ກະກຽມໄວ້ ພາບຕົວທີໜຶ່ງ ຈາກນັ້ນເລື່ອນລົງໄປແລ້ວກົດເພີ່ມ ນີ້ເປັນການເພີ່ມ ກໍຖືວ່າສຳເລັດ. ແຕ່ຖ້າເຮົາຢາກເພີ່ມອີກບົດຄວາມທີສອງ ກໍສາມາດກົດໄປທີ່ເພີ່ມສາລະໜ້າຮູ້ໄດ້ເນາະ ກົດເພີ່ມໄປ ແລ້ວໄປກັອບປີ້ເອົາບົດຄວາມຕົວທີສອງມາໃສ່ ທີ່ເຮົາໄດ້ກະກຽມໄວ້ ເອົາມາໃສ່ຫົວຂໍ້ມັນ. ສ່ວນວ່າເນື້ອໃນລາຍລະອຽດ ກໍສາມາດເອົາມາໃສ່ ກັອບປີ້ເອົາ ເອົາມາໃສ່ລາຍລະອຽດ. ສ່ວນວ່າຮູບພາບ ກະໄປເລືອກຄຳສັ່ງ Source File ເລືອກເອົາພາບ ເປັນພາບປະກອບມາໃສ່. ຈາກນັ້ນເລື່ອນລົງໄປບົນສຸດ ຈະສັງເກດເຫັນຄຳສັ່ງເພີ່ມ ກົດໄປທີ່ເພີ່ມ. ອັນນີ້ຖ້າວ່າເຮົາໄດ້ປະເນາະ ເຮົາບໍ່ໄດ້ໃຊ້ດົນປະມານຢູ່ 2 ນາທີເນາະ ລະບົບຈະອອກຄືນເພື່ອໃຫ້ເຮົາໃສ່ລະຫັດ ໃສ່ລະຫັດຄືນໃໝ່. ອັນນີ້ແມ່ນເພື່ອຄວາມປອດໄພຂອງລະບົບເນາະ ເຮົາຈຳເປັນຕ້ອງໄດ້ລັອກອິນເຂົ້າລະບົບຄືນໃໝ່. ເອົາຢູເຊີໄປໃສ່ ແລ້ວກໍເອົາລະຫັດຜ່ານເຮົາ. ຈາກນັ້ນແມ່ນຄືເກົ່າເນາະ ຄີລະຫັດຜ່ານຕາມທີ່ລະບົບຟ້ອງມາໃຫ້. ເຂົ້າໄປຫາລະບົບ ໂອເຄເນາະ. ລອງໄປຣີເຟຣຊເບິ່ງ ບໍ່ວ່າບົດຄວາມທີສອງຈະສຳເລັດຫຼືບໍ່ ເພາະວ່າມັນໄດ້ອອກຈາກລະບົບກ່ອນ. ໄດ້ແຕ່ບົດຄວາມດຽວເນາະ. ສະນັ້ນຖ້າຢາກເພີ່ມບົດຄວາມທີສອງ ເຮົາກໍເຂົ້າໄປທີ່ບໍລິຫານເນື້ອຫາ ບໍລິຫານສາລະໜ້າຮູ້ ໄປເພີ່ມໃໝ່ ກົດໃສ່ເພີ່ມສາລະໜ້າຮູ້ ຈາກນັ້ນໄປກັອບເອົາເນື້ອໃນທີ່ເຮົາກະກຽມມ້ຽນເນາະ ເນື້ອໃນທີ່ເຮົາກະກຽມມ້ຽນຢູ່ໃນນີ້ເນາະ ບົດຄວາມທີ 2 ຄວາມທີ 2 ກັອບເອົາຫົວຂໍ້ໄປ ໄປວາງໃສ່ພາກສ່ວນຂອງຫົວຂໍ້ ສ່ວນວ່າລາຍລະອຽດ ເຮົາກໍໄປກັອບເອົາເນື້ອໃນລາຍລະອຽດ ກັອບເອົາມາວາງໃສ່ ເອົາວາງໃສ່ ສ່ວນວ່າຮູບພາບ ເຮົາກໍໄປເລືອກຮູບພາບຕາມທີ່ເຮົາໄດ້ກະກຽມມ້ຽນ ກົດໃສ່ແລ້ວເລືອກ Open ແລ້ວເລື່ອນລົງແຖບລຸ່ມສຸດ ເລືອກຄຳສັ່ງເພີ່ມ ສຳເລັດ. ລອງໄປຣີເຟຣຊເບິ່ງ ຢູ່ໃນໜ້າຂອງເວັບໄຊເຮົາ ເຮົາກົດຄຳສັ່ງຣີເຟຣຊ ຣີເຟຣຊຢູ່ເບື້ອງເທິງນີ້ ຫຼືເຮົາຈະກົດໃສ່ເມນູສາລະໜ້າຮູ້ ເພື່ອຢາກເຫັນວ່າບົດຄວາມທີ 2 ເຮົາຂຶ້ນມາບໍ່ ບົດຄວາມທີ 2 ເຮົາຂຶ້ນມາເນາະ. ອັນນີ້ແມ່ນການເພີ່ມບົດຄວາມເຂົ້າໃສ່ເມນູສາລະໜ້າຮູ້ເນາະ. ສະນັ້ນຂັ້ນຕອນ ຮູບແບບຂັ້ນຕອນແມ່ນເຊັ່ນດຽວກັນກັບເມນູການເຄື່ອນໄຫວ ເຊັ່ນດຽວກັນ ຫຼືວ່າບັນດາທ່ານຢາກເພີ່ມເນາະ ຢູ່ໃນບົດຄວາມຕໍ່ໆໄປ ທີ 3 ທີ 4 ກະລອງທົດສອບເບິ່ງເນາະ ເພື່ອເກີດຄວາມຊຳນານໃນການນຳໃຊ້.